ລັດວິສາຫະກິດໄຟຟ້າລາວ ຮ່ວມກັບກະຊວງອຸດສາຫະກຳ ແລະ ການຄ້າ ແລະ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຈະຈັດງານແລ່ນ Run Together Shape the Flower 2026 ຂຶ້ນໃນວັນທີ 14 ກຸມພານີ້ ທີ່ເດີ່ນສະໜາມຫຼວງພະທາດ, ເຊິ່ງຈະເປີດໃຫ້ລົງທະບຽນໃນວັນທີ 19 ມັງກອນນີ້. ໃນວັນທີ 25 ມັງກອນ 2026 ລັດວິສາຫະກິດໄຟຟ້າລາວ ຮ່ວມກັບກະຊວງອຸດສາຫະກຳ ແລະ ການຄ້າ ແລະ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຈັດພິທີຖະແຫຼງຂ່າວກ່ຽວກັບການກະກຽມການຈັດງານ Run Together Shape the Flower 2026 ຂຶ້ນທີ່ສຳນັກງານໃຫຍ່ EDL ໂດຍການເຂົ້າຮ່ວມ ແລະ ມີຄຳເຫັນຖະແຫຼງຂອງທ່ານ ເພັດພາພອນ ລັດຖະຈັກ ຮອງຫົວໜ້າຫ້ອງການກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວິໄລພອນ ວິສຸນນະລາດ ຄະນະພັກຮາກຖານລັດວິສາຫະກິດໄຟຟ້າລາວ, ຜູ້ຊີ້ນຳວຽກງານສາມອົງການຈັດຕັ້ງມະຫາຊົນ, ທ່ານ ອາລຸນແສງ ພົງມະນີ ຜູ້ຈັດການດ້ານການພົວພັນລັດຖະບານ ບໍລິສັດເບຍລາວຈຳກັດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວິລະພອນ ວິສຸນນະລາດ ໄດ້ຖະແຫຼງໃຫ້ຮູ້ວ່າ, ສຳລັບກິດຈະກຳໃນຄັ້ງນີ້ ລັດວິສາຫະກິດໄຟຟ້າລາວ ຮ່ວມກັບກະຊວງອຸດສາຫະກຳ ແລະ ການຄ້າ ແລະ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຮ່ວມກັນຈັດຂຶ້ນເພື່ອເປັນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ທັງເປັນການສະເຫຼີມສະຫຼອງວັນສ້າງຕັ້ງກະຊວງອຸດສາຫະກຳ ແລະ ການຄ້າຄົບຮອບ 50 ປີ ແລະ ວັນສ້າງຕັ້ງລັດວິສາຫະກິດໄຟຟ້າລາວຄົບຮອບ 65 ປີ ແລະ ເພື່ອສົ່ງເສີມການອອກກຳລັງກາຍ, ເສີມສ້າງສຸຂະພາບທີ່ດີໃຫ້ກັບປະຊາຊົນ, ເສີມສ້າງຄວາມສາມັກຄີພາຍໃນສັງຄົມ, ຄວບຄູ່ກັບການສົ່ງເສີມການປະຢັດພະລັງງານໄຟຟ້າ ແລະ ການຊົມໃຊ້ໄຟຟ້າແບບຍືນຍົງ. ນອກຈາກນັ້ນ, ພາຍໃນງານຍັງມີບູດໃຫ້ຄວາມຮູ້ກ່ຽວກັບການປະຢັດໄຟຟ້າ, ກິດຈະກຳສັງສັນ ແລະ ເຂດຜ່ອນຄາຍ, ຈຸດບໍລິການນັກແລ່ນຢ່າງຄົບຖ້ວນ. ເຊິ່ງງານດັ່ງກ່າວແມ່ນຈະໄດ້ຈັດຂຶ້ນໃນວັນເສົາທີ 14 ກຸມພາ 2026 ທີ່ເດີ່ນພະທາດຫຼວງວຽງຈັນ, ເລີ່ມຕັ້ງແຕ່ເວລາ 5 ໂມງ 00 ຮອດ 10 ໂມງ 00. ສ່ວນລາຍລະອຽດຂອງການແຂ່ງຂັນໄລຍະທາງ 10 ກິໂລແມັດ ຈະປ່ອຍຕົວ 5 ໂມງ 00, ເວລາ cut off 2 ຊົ່ວໂມງ 30 ນາທີ. ນັກກິລາທີ່ຈະເຂົ້າຮ່ວມຕ້ອງມີອາຍຸ 12 ປີຂຶ້ນໄປ. ຄ່າລົງທະບຽນ Early Bird 350,000 ກີບ, Regular 450,000 ກີບ. ສ່ວນໄລຍະທາງ 5 ກິໂລແມັດ ປ່ອຍຕົວ 6 ໂມງ 00, ເວລາ cut off 2 ຊົ່ວໂມງ, ບໍ່ຈຳກັດອາຍຸ. ຄ່າລົງທະບຽນ Early Bird 200,000 ກີບ, Regular 300,000 ກີບ. ສະບາຍດີບັນດາທ່ານແຂກມີກຽດ ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ກ່ອນອື່ນໝົດ, ຂ້າພະເຈົ້າຂໍສະແດງຄວາມຂອບໃຈຕໍ່ການຕອບຮັບຂອງບັນດາທ່ານທີ່ໃຫ້ກຽດເດີນທາງມາຮ່ວມງານໃນຄັ້ງນີ້. ບັນດາທ່ານແຂກທີ່ມີກຽດ, ກະຊວງອຸດສາຫະກຳ ແລະ ການຄ້າ ມາຮອດປັດຈຸບັນໄດ້ສ້າງຕັ້ງຄົບຮອບ 50 ປີ, ນັບແຕ່ປີ 1975 ຈົນເຖິງປັດຈຸບັນ, ໂດຍມີພາລະບົດບາດສຳຄັນໃນການຂັບເຄື່ອນເສດຖະກິດ, ໂດຍສະເພາະການພັດທະນາອຸດສາຫະກຳ, ການຄ້າ, ການລົງທຶນ, ການເຊື່ອມໂຍງດ້ານເສດຖະກິດທັງພາຍໃນ ແລະ ພາກພື້ນ ແລະ ສາກົນ, ເຊິ່ງເປັນຮາກຖານຂອງການພັດທະນາເສດຖະກິດສັງຄົມຂອງ ສປປ ລາວ ແບບຍືນຍົງ. ການຈັດພິທີສະເຫຼີມສະຫຼອງຄົບຮອບ 50 ປີຂອງກະຊວງອຸດສາຫະກຳການຄ້າ ຈຶ່ງມີຄວາມໝາຍຄວາມສຳຄັນ ເພື່ອເປັນການສະແດງເຖິງຄວາມພາກພູມໃຈໃນປະຫວັດສາດຜົນງານໄລຍະຜ່ານມາ. ການຮູ້ບຸນຄຸນ, ການຈາລຶກຄຸນງາມຄວາມດີຂອງຜູ້ທີ່ໄດ້ປະກອບສ່ວນໃນວຽກງານອຸດສາຫະກຳ ແລະ ການຄ້າ ນັບແຕ່ອະດີດຈົນເຖິງປັດຈຸບັນ ເປັນການສ້າງຄວາມສາມັກຄີ ແລະ ຂວັນກຳລັງໃຈໃຫ້ແກ່ບຸກຄະລາກອນ ແລະ ການຖ່າຍທອດວິໄສທັດ, ທິດທາງ, ພາລະບົດບາດຂອງກະຊວງໃນຕໍ່ໜ້າ. ຂະບວນການແຂ່ງຂັນມາລາທອນທີ່ໄດ້ຈັດຂຶ້ນໃນວັນທີ 14 ກຸມພາ 2025 ຈະມາເຖິງນີ້ ແມ່ນໜຶ່ງໃນການສ້າງຂະບວນການເພື່ອຄຳນັບຮັບຕ້ອນວັນສ້າງຕັ້ງກະຊວງອຸດສາຫະກຳ ແລະ ການຄ້າຄົບຮອບ 50 ປີ. ຈຸດປະສົງແມ່ນເພື່ອປູກຈິດສຳນຶກໃຫ້ແກ່ປະຊາຊົນ, ເຍົາວະຊົນ ໃນການນຳໃຊ້ໄຟຟ້າຢ່າງມີປະສິດທິພາບ, ຫຼຸດຜ່ອນການໃຊ້ພະລັງງານທີ່ບໍ່ຈຳເປັນ. ສ້າງກິດຈະກຳເພື່ອເຊື່ອມໂຍງລະຫວ່າງລັດວິສາຫະກິດໄຟຟ້າລາວກັບຊຸມຊົນ ແລະ ສັງຄົມ, ທັງເປັນການສະໜັບສະໜູນເປົ້າໝາຍຂອງ ສປປ ລາວ ໃນການນຳໃຊ້ພະລັງງານສະອາດ ແລະ ພະລັງງານໝູນວຽນ. ໂດຍການມີສ່ວນຮ່ວມຂອງປະຊາຊົນ ທັງຍັງເປັນການສົ່ງເສີມສຸຂະພາບຮ່າງກາຍໃຫ້ແຂງແຮງ. ການສ້າງອາລົມຈິດໃຫ້ມີຄວາມເບີກບານ, ສ້າງເຄືອຂ່າຍ ແລະ ຮັດແໜ້ນຄວາມສາມັກຄີຂອງບັນດານັກກິລາ ແລະ ຜູ້ມີສ່ວນຮ່ວມໃນກິດຈະກຳໃນຄັ້ງນີ້. ຕາງໜ້າໃຫ້ຄະນະພັກຄະນະນຳຂອງກະຊວງອຸດສາຫະກຳ ແລະ ການຄ້າ, ຂ້າພະເຈົ້າຂໍເຊີນຊວນບັນດາທ່ານ ກໍຄືປະຊາຊົນບັນດາເຜົ່າ ຊາວຕ່າງຊາດທຸກທົ່ວໜ້າທີ່ອາໄສຢູ່ໃນ ແລະ ຕ່າງປະເທດ ເພື່ອເຂົ້າຮ່ວມກິດຈະກຳແລ່ນມາລາທອນ ເພື່ອເຂົ້ານັບຮັບຕ້ອນວັນສ້າງຕັ້ງກະຊວງອຸດສາຫະກຳ ແລະ ການຄ້າຄົບຮອບ 50 ປີ ແລະ ວັນສ້າງຕັ້ງລັດວິສາຫະກິດໄຟຟ້າລາວຄົບຮອບ 65 ປີ ໃຫ້ເປັນຂະບວນການຢ່າງຟົດຟື້ນ. ອີກເທື່ອໜຶ່ງ, ຂ້າພະເຈົ້າຂໍສະແດງຄວາມຂອບໃຈຕໍ່ບັນດາທ່ານທີ່ໄດ້ເສຍສະຫຼະເວລາອັນມີຄ່າຂອງຕົນເຂົ້າຮ່ວມໃນງານພິທີໃນຄັ້ງນີ້. ຂໍອວຍໄຊພອນໃຫ້ບັນດາທ່ານຈົ່ງມີແຕ່ສຸຂະພາບເຂັ້ມແຂງ, ແຂງແຮງ, ພະລານາໄມສົມບູນ ແລະ ປະສົບຜົນສຳເລັດໃນໜ້າທີ່ການງານ. ຂໍຂອບໃຈ. ສຳລັບການລົງທະບຽນແມ່ນຈະເປີດໃຫ້ລົງທະບຽນຕັ້ງແຕ່ວັນທີ 19 ຫາ 31 ມັງກອນ 2026 ຜ່ານ EFG ເວັບໄຊ ແລະ LDB Task Application. ຖ້າທ່ານໃດລົງທະບຽນສຳເລັດແລ້ວ ແມ່ນສາມາດຮັບ Race Kit ໄດ້ໃນວັນທີ 12 ຫາ 13 ກຸມພາ 2026 10 ໂມງ 00 ຫາ 18 ໂມງ 00 ທີ່ເດີ່ນພະທາດຫຼວງ ຫຼື ສາມາດຕິດຕໍ່ພົວພັນຝ່າຍປະຊາສຳພັນ Run Together Shape the Power. ສຳລັບຜູ້ທີ່ລົງທະບຽນເຂົ້າຮ່ວມທຸກຄົນ ແມ່ນຈະໄດ້ຮັບເສື້ອ, ຖົງຜ້າ, ຫຼຽນ, ຂອງທີ່ລະນຶກ. ສ່ວນຜູ້ທີ່ແລ່ນເຂົ້າເສັ້ນໄຊທີ 1 ຫາ 5 ໃນໄລຍະ 10 ກິໂລແມັດ ແມ່ນຍັງຈະໄດ້ຮັບເງິນລາງວັນຕາມລຳດັບອີກດ້ວຍ.